ໂທ້ ພີ່ນ້ອງເອີຍ ຫ້ວຍນ້ຳລຳທານ. ຫ້ວຍນ້ຳລຳທານ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ກ່ອນເນາະ ພີ່ໆນ້ອງໆເຮົາ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາເດີ ພີ່ໆນ້ອງໆເຮົາ. ມື້ນີ້ກະຄືວ່າລະພີ່ນ້ອງເອີຍ ມາພົບມາພໍ້ກັນອີກແລ້ວເຊັ່ນເກົ່າເຊັ່ນເຄີຍ ກັບສາວໜູນາແຟມິລີ ພີ່ນ້ອງເອີຍ. ມາເບິ່ງວິຖີຊີວິດເຂດຊົນນະບົດ ພີ່ນ້ອງເອີຍ ລາວໃຕ້ເຮົາ ພີ່ນ້ອງເອີຍ. ການທຳມາຫາກິນ ການຫາຢູ່ຫາກິນແບບເຂດໃຕ້ຂອງລາວເຮົາ ພີ່ນ້ອງເອີຍ. ການອັດນ້ຳອັດໃນ ຫາປູຫາປາ ຕາມຫ້ວຍຮ່ອງຄອງບຶງ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປເບິ່ງໄປຊົມພາບບັນຍາກາດກັນຕໍ່ເດີ ພີ່ໆນ້ອງໆເຮົາ. ກ່ອນຊິໄປເບິ່ງໄປຊົມພາບບັນຍາກາດ ເຮົາກະຢ່າລືມກົດໄລກົດແຊ ກົດຕິດຕາມຊ່ອງສາວໜູນາເດີ ພີ່ໆນ້ອງໆເຮົາ ເພື່ອບໍ່ພາດຄລິບໃໝ່ໆເນາະ ທີ່ສາວໜູນານຳມາສະເໜີໃຫ້ພີ່ໆນ້ອງໆເຮົາໄດ້ເບິ່ງໄດ້ຊົມພາບບັນຍາກາດວິຖີຊີວິດເຂດໃຕ້ຂອງລາວເຮົາ ພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງໄປຊົມພາບບັນຍາກາດກັນເລີຍ. ບ່າວລິງຊົນນະບົດກະມາ ພີ່ນ້ອງເອີຍ ມື້ນີ້ ຈັກໜ່ອຍກະຄືວ່າໄດ້ຍິນວ່າບ່າວສາຍເພິ່ນກະຄືຊິມາ ພີ່ນ້ອງເອີຍ. ມາຫາປູຫາປາ ຫາຢູ່ຫາກິນນຳກັນ ພີ່ນ້ອງເອີຍ ທີ່ເຂດລາວໃຕ້ມື້ນີ້. ສະບາຍດີບ່າວລິງ. ໂອ້ ສະບາຍດີ ສະບາຍດີ. ໂອ້ ເອົາແບບລັກສະນະໂຮງຫາມເຕົາໂລດເນາະ. ພີ່ນ້ອງເອີຍ ຕ້ອງໃສ່ເຫື່ອໃສ່ແຮງຂະໜາດໃດນີ້ເນາະ. ໜັກບໍ່ຄອນຫັ້ນ? ໂອ້ ໜັກ ໜັກ. ໜັກບໍ່? ໂອ້. ເອີ ແຄ່ຊິກຕົວນີ້ກໍເອົາຄອນມາໃສ່ຢູ່. ເອົາມາ ໄອ້ນ້ອງຄັບ ໂອ້ ມັນບິດນີ້ ບໍ່ ບໍ່ເປັນໄປໄດ້. ມາດູນຳກັນພີ່ນ້ອງເອີຍ. ຈອມກາງເຮືອ ເອົາໄປອີກໜ້ອຍໜຶ່ງ. ຄືວ່າພີ່ນ້ອງເອີຍ ຄວາມສາມັກຄີເປັນໜຶ່ງເນາະ ເຮົາຈັ່ງເຮັດສຳເລັດພີ່ນ້ອງເອີຍ. ເພາະວ່າການເຮົາເຮັດຈັ່ງຊີ້ ບໍ່ແມ່ນຊິວ່າຂອງຂ້ອຍໄດ໋ ຕ້ອງໃຊ້ແຮງງານ ຫຼັກໆກໍແຕ່ແມ່ນແຮງງານຜູ້ຊາຍເປັນຫຼັກເນາະ ໃນການຕັນນ້ຳພີ່ນ້ອງເອີຍ. ລ້ອມນີ້ເນາະ ມາໝົດເນາະ. ເທີ ມື້ນີ້ພໍ້ກັນອີກແລ້ວພີ່ນ້ອງເອີຍ. ສະບາຍດີບ່າວຊາຍ. ສະບາຍດີເດີສາວນວນນາ. ໂອ້ ບ່າວຊາຍກໍມາເນາະມື້ນີ້ເນາະ. ມາຫາປາຄືກັນບໍ່? ເອີຍ. ທີມງານສາຍລຸຍມານຳກັນເນາະມື້ນີ້ເນາະ. ໂອ້ ສະບາຍດີ. ໃຫ້ມັນໂຊກມັນໝານແດ່ເດ້. ໃຫ້ໂຊກໃຫ້ໝານເນາະ. ບ່າວຊາຍເພິ່ນວ່າມື້ນີ້ໃຫ້ມັນໝານເນາະພີ່ນ້ອງເນາະ. ພີ່ນ້ອງ FC ຂ້ອຍອວຍພອນໃຫ້ເດີ ໃຫ້ເຮັງໆປັງໆເດີມື້ນີ້. ບ່າວຊາຍເພິ່ນກໍມາ ບ່າວລິງເພິ່ນກໍມາມື້ນີ້ພີ່ນ້ອງ. ມາຫາປູຫາປາ ວິຖີຊີວິດຊົນນະບົດເຮົາກໍຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ຫຼັງຈາກເກັບກ່ຽວເຂົ້ານ້ຳສຳເລັດເປັນທີ່ຮຽບຮ້ອຍແລ້ວ ກະນ້ຳຫ້ວຍນ້ຳຮ່ອງເພິ່ນບົກລົງພີ່ນ້ອງເອີຍ ກະພາກັນມາຫາປູຫາປາ ຫາຂອງກິນແບບທຳມະຊາດພີ່ນ້ອງເອີຍ ຢູ່ທີ່ຫ້ວຍນ້ຳລຳເຊ. ຫຼັງຈາກນັ້ນມາກະພຸ້ນແຫຼະ ເລີ່ມຕົ້ນໄປຫຼົກເປືອກຫຼົກມັນຕໍ່ພີ່ນ້ອງເອີຍ. ຊ່ວງນີ້ກະຫາແນວຢູ່ແນວກິນປະໄວ້ກ່ອນ. ອ້າຍ ສະບາຍດີຄົນດັງ. ສະບາຍດີ. ປາເທີ ເອົາແຫມານຳອີກເນາະ. ມັນໄປເລີຍ. ຊ່ວງນີ້ກະ 10 ໂມງແລ້ວພີ່ນ້ອງເອີຍ. 10 ໂມງເຊົ້າພີ່ນ້ອງເອີຍ. ມາເດີ FC ເບິດສູ່ໝ່ອງສູ່ບ່ອນ ມາຫາປູຫາປານຳກັນເດີ ເຂດລາວໃຕ້ພີ່ນ້ອງເອີຍ. ເອົາຕິ ເອົາໄປ ເອົາ ເອົາ ໄມ້ມັນດອກເນາະ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ອັນນັ້ນເດ ຫີນຕົວນັ້ນຫະ. ເອີຍ ເຄື່ອງຫີນໃຫຍ່ຕັກຂຶ້ນໄດ້ບໍ່? ເອົາ ເອົາ ອັນນີ້ລົງເລີຍ ລົງເລີຍ ລົງເລີຍ ລົງ ເອົາຫີນລົງຊະ. ເອີ ລົງເລີຍ. ລ່າສຸດຄືເອົາເຟືອງມາພີ່ນ້ອງເອີຍ ທີມງານຂົນເຟືອງເນາະ ຜູ້ຍິງເພິ່ນລອຍແພມາ ລອຍເຟືອງມາພີ່ນ້ອງເອີຍ. ໃສ່ຫຼາຍໆ ບໍ່ໄດ້ ຈະເອົາມາໃໝ່ຫັ້ນ ຈະເອົາມາເຟືອງ. ຂັ້ນຕອນເອົາເຟືອງອັດ ອັດຮູພີ່ນ້ອງເອີຍ ອັດຮູທີ່ວ່າເປັນແປ້ວນ້ຳໄຫຼລົງ. ນີ້ຍັງວ່າແຫຼະລູກຫີນ ນີ້ຫີນ ຫັ້ນຫີນ. ຕອນນີ້ກໍນ້ຳໃກ້ຊິເກືອດ ແລ້ວກໍທີມງານຜູ້ຍິງພາກັນລົງລັດປູລັດປາພີ່ນ້ອງເອີຍ ໄປໂຕ່ງກ່ອນ ໂຕ່ງປູໂຕ່ງປາ ທີມງານຜູ້ຍິງ ປະໃຫ້ຜູ້ຊາຍສືບຕໍ່ອີກເນາະ ເພາະວ່າຍັງຂັ້ນຕອນສຸດທ້າຍພີ່ນ້ອງເອີຍ. ແຊບບໍ່? ຄ່ອຍເອົາລົງເລີຍ ຄ່ອຍເອົາລົງເລີຍ. ຢຽບໄວ້ເຈົ້າຫັ້ນ ເຈົ້າຈະຢຽບໄວ້ເລີຍ. ໃຫ້ມັນຈຸນີ້ຊິວ່າ ໃຫ້ມັນຈຸນີ້ຊິວ່າ. ເອົ້າ ທຳໄມດຶງຈຸເຈົ້າຫັ້ນ ມັນລົງນ້ຳໄປ. ໄດ້ແລ້ວບໍ່? ເອົາລົງເລີຍໄດ້ນີ້ແຫຼະ. ຢຽບເລີຍ ຢຽບເລີຍ ຝາບັດ ຢຽບສົ້ນຝາບັດນີ້ ຢຽບສົ້ນຝາບັດເອົາ. ຢຽບໄປໃສ່ ເວລາທີ່ວ່າເຮົາເອົາເຟືອງກັບພິບັດລົງພີ່ນ້ອງເອີຍ ຮູ້ສຶກວ່ານ້ຳກໍເລີ່ມບົກແລ້ວພີ່ນ້ອງເອີຍ. ປົກກະຕິທີແລກເຫັນບໍ່ ຮອຍນ້ຳ ຈຸດໃດທີ່ວ່ານ້ຳເບື້ອງຕົ້ນມັນມີເນາະ ອາດຈະເປັນຈອມຫີນຂາວໆ ພີ່ນ້ອງເອີຍ. ນ້ຳກໍບົກໄປຫຼາຍເຕີບເລີຍ ຍັງອີກແປັບໜຶ່ງກໍຄືຊິສຳເລັດພີ່ນ້ອງເອີຍ. ຍັງເອົາດິນເອົາອີ່ຫຍັງເຂົ້າໃສ່ ເພາະວ່າຍັງຊິຖົມກັບດິນກັບອີ່ຫຍັງ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ກັນເນາະ ພີ່ໆນ້ອງໆເຮົາ ມາຊົມວິທີການຫາປູຫາປາພີ່ນ້ອງເອີຍ ຢູ່ທີ່ເຂດລາວໃຕ້. ໄປພີ່ນ້ອງ ໄປເບິ່ງວິທີງົມປາເນາະ ມື້ນີ້ເນາະ. ໄປເບິ່ງວິຖີຊີວິດ. ສະບາຍດີເດີພໍ່ແມ່ພີ່ນ້ອງ ລຸງປ້າອາວອາ ເບິດສູ່ໝ່ອງສູ່ບ່ອນ ເບິດສູ່ຜູ້ສູ່ຄົນເດີ ພີ່ໆນ້ອງໆເຮົາ ມື້ນີ້ເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາເດີ ພີ່ໆນ້ອງໆເຮົາ. ໄປພີ່ນ້ອງ ໄປເບິ່ງໄປຊົມພາບບັນຍາກາດນຳກັນເລີຍ ວິທີຫາປາຢູ່ທີ່ເຂດໃຕ້ຂອງລາວ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ວິທີຫາກິນເຂດຊົນນະບົດ ຫຼັງຈາກທີ່ວ່າຕັນນ້ຳບົກແລ້ວ ກໍພາກັນສະ ພີ່ນ້ອງເອີຍ ສະເອົາໂຕປູໂຕປາ ໂຕກຸ້ງໂຕຫອຍເນາະ. ເຫັນຢູ່ບໍ່ແຖວນີ້ ທ້າວແອັດ? ປາຊິວບໍ່? ປາຊິວ ປາອີໂລນ. ອັດທາງລຸ່ມ ບໍ່ຢູ່ດອກອັດນັ້ນ ມັນຢູ່ມານີ້ເຕະໂລດ. ນີ້ໆໆ ອັດສອງບ່ອນ ອັດທາງນີ້ ອັດ ຂອບໃຈ ຂອບໃຈ. ຜູ້ຍິງອັດນ້ຳເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ຫອຍ. ເກັບປູເກັບຫອຍ. ເອົາແລ້ວຕົວດິນ ມຶງບໍ່ທັນໄດ້ເອົາໃສ່ຊ້ຳ. ຫອຍກໍນ້ອຍໆເນາະ ຫອຍກໍຫອຍບໍ່ໃຫຍ່. ໂອ້ ນີ້ນະ ນີ້ມັນເຂົ້າຄື ສະນ້ຳໂຕ່ງນ້ຳ ຜູ້ສະກະສະ ຜູ້ໂຕ່ງກະໂຕ່ງ. ໂອ້ ຢູ່ໃນດິນດາກຄັກເນາະ. ຢູ່ໃສແມ່ເຖົ້ານົງໂຕ່ງ? ລຸ່ມສຸດບໍ່? ໂອ້. ໄດ້ບໍ່? ໄດ້ບໍ່? ຄືບໍ່ໄດ້ບໍ່? ຄັນໄດ້ຕົວນີ້ໃຫ້ມັນຂຶ້ນ ເລີຍນະ. ໂອ້ ຄືຫີນໃຫຍ່ບໍ່? ຢູ່ໃນຫຼຸມຫັ້ນ. ຈັບ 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 ຢູ່ໃນນີ້ ຢູ່ໃນນີ້. ປາຫຍັງ? ຫັ້ນ ປາຊິວຫັ້ນ ປາຫຍັງຢູ່ເທິງຫັ້ນ ຫັ້ນ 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 ຢູ່ເທິງໂຄກຫັ້ນ ຫັ້ນ ຫັ້ນ ຫັ້ນ. ເດ້ ດິນແດວໆຢູ່ຫັ້ນ ຢູ່ໝ່ອງນ້ຳຫົງນີ້ນະ. ອາເມລິກບໍ່? ເອີ ໂອ້ ປາອີໂລນບໍ່? ນ້ຳມັນບໍ່ບົກຈັ່ງຊີ້ເນາະ. ໂອ້ໂຫ ກະປູ ກະປູອີກ. ມັນບໍ່ສະບໍ່? ສະ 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 ຂຶ້ນໄປເທິງພຸ້ນ. ຈັບ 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 ສານບົກນີ້ ນີ້. ເກີບໄປຈ້ະ. ປາໄປພຸ້ນ. ປາອັນນັ້ນນະ. ປາຫຼາດເນາະ ລູກປາຫຼາດນ້ອຍ. ໂອ້ ປາຫຼາດນ້ອຍເນາະ. ໃສ່ລະ. ນີ້ ໂອ້ຍ ໂອ້ ນີ້ ນີ້ ຢູ່ໃນ ຕາມ່ວນເນາະ. ປາໃຫຍ່ບໍ່? ຢູ່ໃນ ຢູ່ໃນມັນເວົ້າ. ປາໃຫຍ່ບໍ່? ປາໃຫຍ່ເນາະ. ລຸ້ນນຳຢູ່ເດ້ນີ້. ອັນເດ້ ເດ້ ເດ້ ໂອ້ຍ ສຸກຂຶ້ນໜຶ່ງນີ້. ໂອ້ ອັນນັ້ນມີແຫຼະ. ໄດ້ແຫຼະ. ຍັງ. ລຸ້ນກັນ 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 ລຸ້ນກັນ. ໂອ້ ນີ້ປານັ້ນ ເກັບ ເກັບ. ປາຫຍັງເນາະ? ປາອີໂລນ. ມັນເຕັງ ມັນເຕັງ ເຕັງກໍຊິລົງມາໄດ້ນີ້. ໂອ້ ໂອ້ ມັນເຕັງ ມັນເຕັງ. ເຕັງຊັ້ນນີ້. ປາ ປາມັນຢູ່ໃນ ມັນເຕັງ. ປາຫຍັງ? ກິນເຕັງ. ປາຫຍັງ? ປາດຸກບໍ່? ເບິ່ງ ເບິ່ງ ຂ້ອຍຊິສະໃຫ້ມັນບົກເບິ່ງ. ແມ່ ມີແຕ່ປາອີໂລນເນາະ. ອ້າວ ກຳບໍ່ວ່າແລ້ວ. ຈອມຫີນຕົວນີ້ອອກແລ້ວ. ຢ່າຈອມ ໄປຈອມບໍ່ໄດ້ ຈອມບໍ່ໄດ້ ມັນໜັກນີ້. ເດ້ ໂອ້ ມືກັນເດ້. ອຸ້ຍ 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 ລົມ. ໂອ້ ປາຂອງ ປາອີໂລນ ປາອີໂລນ ປານ້ອຍເນາະ. ຂ້າງລຸ່ມຍັງສະ ພີ່ນ້ອງເອີຍ ຂ້າງເທິງສະບົກແລ້ວກໍພາກັນງົມຕໍ່ເນຍ. ອັນນີ້ປາອີໂລນນີ້ ຈະໄດ້ມັນອອກແຕ່ສະວິງ. ໃຫຍ່ບໍ່? ມານຢູ່ບໍ່? ໃສ່ເບິ່ງເດີເບິ່ງ ໃຫ້ FC ຂ້ອຍເບິ່ງນຳເດີເບິ່ງ. ມີຊັ້ນເດ. ໂອ້ເນາະ ປາພໍໄດ້ພໍປົ່ນຢູ່ເນາະ ພີ່ນ້ອງເນາະ. ເອີ ເທີ ເພາະວ່າເຂົາມາສະກ່ອນແຫຼະ ໄດ້ບໍ່ທິດໜຶ່ງນີ້? ປາໂທ້ ຫອຍປາກວາງ ພີ່ນ້ອງເອີຍ. ຖືກຢູ່ບໍ່? ມາເບິ່ງ ມັນຊິບໍ່ໂດດອອກໄປທາງນອກບໍ່ ຈັກຊິ ກຶ່ງອອກ ກຶ່ງອອກຫີນຕົວນັ້ນ. ນີ້ເດ້ ໃບສະ ເອີ ຂອງໃຜ? ຂອງຂ້ອຍ ບໍ່ ບໍ່ບົກແລ້ວ ມັນເຂົ້າເລີຍ. ນ້ຳມັນມາແຕ່ເທິງເດ້ ນ້ຳອັດແຕ່ເທິງ. ພຸ້ນ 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 ກະປູໃຫຍ່ ກະປູໃຫຍ່ ນີ້ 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 ໂອ້ໂຫ ເອີ ເອົາມາ ໂອ້ໂຫ ໄດ້ບໍ່? ໂອ້ຍ ພີ່ນ້ອງເອີຍ ໄດ້ບໍ່ ໄດ້ບໍ່ ໄດ້ບໍ່? ໂອ້ຍ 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 ຈັ່ງໃດລະ ເຂົ້າໄປໃນພຸ້ນ. ກະປູ ໂອ້ຍ ຫອຍຫຼຸດ ຫອຍແທ້ນີ້ໃຫຍ່ຢູ່ເດີເນາະ. ເກັບກະຫອຍ ຫອຍໃຫຍ່ຢູ່. ໄປໂລນ ຈະສະເອົາ ຈະເອົາເກີບສະປະໝອມ ຈະສະໃສ່ສະວິງຫັ້ນ. ໂອ້ຍ ຈະເອົາເກີບໂລດສະ ຈະແບບຈະຂວດຂຶ້ນ ຂວດຂຶ້ນ ເອົາມືລູບມັນບໍ່ໄດ້. ມັນໄດ້ ໂອ້ ມັນງຸ້ມ ມັນຢາງມັນກໍໄດ້. ໃຜ? ຕີຫັ້ນ ມືຂອງແທ້ສະຢ່າງ ມືຄົນໝານເນາະ. ເອົາບໍ່? ອ້າວ ເອົາສະວິງ ເອົາຫອຍເອົາເມັນເນາະ. ມາແລ້ວ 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 ພີ່ນ້ອງເອີຍ ປາດຸກ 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 ເອີ ເຈົ້າ ໄດ້ປາດຸກນ້ອຍ ພີ່ນ້ອງເອີຍ ໄດ້ບໍ່? ໄດ້ປາດຸກນ້ອຍ. ເປັນບໍ່? ເປັນບໍ່? ເອົາບໍ່? ຢ້ານບໍ່? ເບິ່ງຊິເອົາໃຫ້. ເອົາ ຈັບຂ້ອຍ. ໂອ້ຍ ມືຂ້ອຍ ບໍ່ ຈັບໂລດ ລຳມັນເປັນຫຍັງ? ແນວນີ້ແຫຼະ ປີຕົວນັ້ນ ແນວນີ້ແຫຼະ ຂ້ອຍຈັບເບິ່ງມັນປັກມືຈົນ ຈະເອົາຫອຍເນາະ ເນາະ ເຈົ້າຫຼຽມປາດຸກນີ້ ເວົ້າບໍ່ໄດ້. ໄປຊະ. ໄປເບິ່ງຂ້າງເທິງອີກ. ແດດແລ້ວບໍ່? ບົກແລ້ວບໍ່? ຂ້າງເທິງ ອັນກຸ້ງປາໝອມ. ສອງໂຕໄດ໋ ເຂົ້າໄປໄດ້. ເຂົ້າໄປກອງ ອັນເດນີ້ ນີ້ໆໆ ເຫັນບໍ່? ນີ້ ນີ້ໝ່ອງຫີນຫັ້ນນີ້ ເທີ ໄດ້ບໍ່? ມາເບິ່ງ ຕີຢືມໄດ້ເກີບຈັກເຂົ້າໜຶ່ງ ຊິກວດປາກເຂົານີ້. ອາທິດ ເກີບຈະມາເບິ່ງເກີບ. ເປັນປານ້ອຍເນາະ ເປັນປານ້ອຍ ເພິ່ນກຸ້ງນຳເນາະ. ປາຕົວນີ້ມັນເມົາເລີຍຫັ້ນ ແມ່ສຸລັດ ປາເມົາຫັ້ນນະ ນ້ອງສະວິງຈ້ານະ ຫັ້ນນີ້ ນີ້ ຊິກວດໃຫ້ເບິ່ງ. ປາອີ່ຫຍັງ ປາດຸກບໍ່? ເກັບໂລດ ເກັບໂລດ ເກັບ ເກັບ ເກັບໂລດ ມັນເຂົ້າແລ້ວມັນອອກຄືນນີ້. ເອົາເລີຍນະ ປາດຸກ ໄດ້ອີກປາອີໂລນ ປາມັນເມົານະ. ໃສ່ແລ້ວເດີ ປາມັນໂຕດອອກ. ຊິເປັນເຈົ້າ. ໂອ້ ພີ່ນ້ອງ ໄດ້ສອງໂຕພີ່ນ້ອງ. ປາດຸກສອງໂຕເນາະ ຢູ່ໝ່ອງດຽວກັນ ແຕ່ວ່າ ຢູ່ໝ່ອງ ເອົາເຖິງ ໄປ ໄປເຖິງ ຜົນງານພີ່ນ້ອງເອີຍ ທີ່ຫາມາໄດ້ມື້ນີ້. ມາຕອນທີ່ວ່າເລືອກປາຢູ່ເຮືອນເດີພີ່ນ້ອງເຮົາ. ໂຕປູ ໃຊ່ ແຕ່ວ່າເຂົາອັດກ່ອນ ຖ້າເຂົາບໍ່ອັດກ່ອນນີ້ ບໍ່ເວົ້າເລີຍເດີພີ່ນ້ອງເອີຍ ມາຫຼາຍ ສູ້ຊີວິດຂະໜາດນີ້ພີ່ນ້ອງເອີຍ. ເພື່ອຊິໄດ້ນີ້ກໍໄດ້ເນາະ. ເຈົ້າ ກ້ອຍກຸ້ງເນາະ ກ້ອຍກຸ້ງ ປົ່ນກຸ້ງພີ່ນ້ອງເອີຍ. ອູປາ ອູປາຊິວ ອູກຸ້ງພີ່ນ້ອງເອີຍ. ຕອນຊ່ວງທີ່ວ່າກັບມາເນາະ ຕາເວັນກໍຄ່ຳແດ່ພີ່ນ້ອງເອີຍ ເລີຍວ່າບໍ່ໄດ້ຖ່າຍຮູບເນາະ ເພາະວ່າອອກມາແຕ່ຫັ້ນກະ 5 ໂມງ 5 ໂມງປາຍແລ້ວພີ່ນ້ອງເອີຍ 5 ໂມງປາຍ ກໍເລີຍວ່າທາງພີ້ຕາເວັນຕົກດິນ ມືດສະຫຼາວແລ້ວພີ່ນ້ອງເອີຍ ເລີຍບໍ່ໄດ້ຖ່າຍຮູບໃຫ້ພີ່ໆນ້ອງໆເບິ່ງເນາະ ເລີຍວ່າມາຕັດພາບຕອນທີ່ວ່າມາເລືອກປາຢູ່ທີ່ບ້ານເນາະພີ່ນ້ອງເນາະ ຢູ່ທີ່ບ້ານຢູ່ທີ່ເຮືອນພີ່ນ້ອງເອີຍ. ຈັ່ງໃດກໍກາບຂອບອົກຂອບໃຈເດີພໍ່ແມ່ພີ່ນ້ອງ ລຸງປ້າອາວອາ FC ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິຢູ່ພາຍໃນປະເທດ ແລະ ຕ່າງປະເທດ ກໍກາບຂອບອົກຂອບໃຈ ພິເສດສຸດກະຜູ້ໃຫຍ່ໃຈບຸນເພິ່ນພີ່ນ້ອງເອີຍ ອີ່ພໍ່ອີ່ແມ່ຢູ່ທາງ USA ເນາະ ທີ່ຄອຍເປັນກຳລັງໃຈໃຫ້ສາວໜູນາ. ຈັ່ງໃດກະຂໍໃຫ້ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບທີ່ເຂັ້ມແຂງແຂງແຮງເດີ ພີ່ໆນ້ອງໆເຮົາ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນ ພີ່ນ້ອງເອີຍ. ແບມືມາໃຫ້ໄດ້ແກ້ວມະນີໂຊກເນາະ ໂທດຮ້າຍຢ່າໄດ້ມາພານ ມານຮ້າຍຢ່າໄດ້ມາບຽດ ເຮັດສ້າງອັນໃດກໍຂໍໃຫ້ປະສົບຜົນສຳເລັດເດີ ພີ່ໆນ້ອງໆເຮົາ. ໄປພີ່ນ້ອງ ຊິໄດ້ຈົບຄລິບພຽງສ່ຳນີ້ເດີ ພີ່ໆນ້ອງໆເຮົາ ພໍ້ກັນຄລິບຕໍ່ໄປພີ່ນ້ອງເອີຍ.